ນີ້ຄືຟືນເຂົາເຈົ້າເອົາໄວ້ເຮັດໜໍ່ໄມ້ໃນຍາມຊ່ວງຝົນນະ ເຮັດໜໍ່. ນີ້ເປັນຜັກຂາບທຸກຄົນເອີຍ ເຮົາຕ້ອງເອີ້ນວ່າຜັກເນົ່ານະ ໃນໝູ່ບ້ານເຮົາເຂົາເຈົ້າເອີ້ນຜັກເນົ່າໝົດເລີຍ. ໃນຊ່ວງເດືອນນັ້ນກໍມັນຈະອອກເປັນດອກນີ້. ນີ້ຄືໜໍ່ໄມ້ ເຂົາເຈົ້າຍັງບໍ່ທັນໄປຫາໄດ໋ໜໍ່ໄມ້ ຖ້າວ່າເຂົາເຈົ້າໄປຫາອາດຈະຫຼາຍກວ່ານີ້. ອັນນີ້ແມ່ນເດັກນ້ອຍຫາເນາະ. ຝົນຕົກຕອນເຊົ້າທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າເລີຍທຸກຄົນ. ຕອນນີ້ເວລາກໍ 6 ໂມງທຸກຄົນເລີຍ. ອ້າຍເຄກະໄດ້ຍ່າງມາໝູ່ບ້ານນີ້ນະ ເປັນໝູ່ບ້ານທີ່ອ້າຍເຄເຄີຍມາແລ້ວທຸກຄົນນະ. ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຊາວບ້ານໃນຍາມຕອນເຊົ້າເລີຍເດີທຸກຄົນ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ຍາມຕອນເຊົ້ານະ. ຄົນອາດຈະງຽບ ງຽບຊ່ວງນີ້ ມັນເປັນຊ່ວງລະດູໄຮ່ນາທຸກຄົນ ເຂົາເຈົ້າບໍ່ຄ່ອຍຈະຢູ່ເຮືອນນະ ທຸກຄົນເອີຍ. ຜູ້ສາວເດ້ຮະ. ດຽວເຮົາຊິຍ່າງໄປທາງນີ້ ແລະກະສິ່ງທີ່ສຳຄັນກໍຄື ອ້າຍເຄຕ້ອງໄດ້ໄປສາກພາວເວີແບັງນະ ເພາະວ່າພາວເວີແບັງກໍອາດຈະໝົດແລ້ວນະທຸກຄົນ. ໝາກມ່ວງມັນກໍຈະຫຼົ່ນໝົດແລ້ວທຸກຄົນເອີຍນະ. ໃນຊ່ວງນັ້ນນະ ໝາກມ່ວງອາດຈະມີຫຼາຍ ມັນຕົກຢູ່ແຖວນີ້ ຄົນຖ້າເກັບເຕັມຢູ່ແຖວນີ້ທຸກຄົນ ແຕ່ວ່າຊ່ວງນີ້ມັນເບິດແລ້ວນະ. ມັນມີລົມ ມີຝົນ ມີຫຍັງກະມັນຈະບໍ່ໄດ້ຕົກຫຼາຍ. ຮະ ທຸກຄົນເອີຍ ຕອນນີ້ກະມາລຸຍໝູ່ບ້ານຕໍ່ທຸກຄົນ. ສຽງລົດ ສຽງຫຍັງ. ມັນເປັນໝ່ອງເກົ່າໝ່ອງເດີມທຸກຄົນເອີຍນະ. ຖ້າຊ່ວງຍາມແລ້ງ ຈັກກະຈັນອາດຈະຮ້ອງແຖວນີ້. ໂອ້ຍ ມາພໍ້ຜູ້ສາວນ້ອຍຫຼິ້ນໂທລະສັບໃນຍາມເຊົ້າທຸກຄົນ ຄືວ່າຫຼິ້ນແຕ່ເຊົ້າເລີຍ. ນ້ອງເພິ່ນມານັ່ງຫຼິ້ນໂທລະສັບແຕ່ເຊົ້າເລີຍທຸກຄົນນະ. ໂອ້ຍ ອ້າຍເຄໄດ້ຍິນສຽງ ຕາມຕ້ອງກະຢາບໍ່ ບໍ່ໝໍ ຕາມຕ້ອງກັນນະ. ເພິ່ນລົມກັບຜູ້ບ່າວເພິ່ນໃດ ນ້ອງເພິ່ນກະກຳລັງຊິແຕ່ງງານໃນປີໜ້ານະ ຕາມທີ່ອ້າຍເຄໄດ້ຍິນທຸກຄົນເອີຍ. ແຕ່ປລືບໍ່? ແຕ່ປລືມາສະໜວນນີ້ຕະ. ວ້າວ ນີ້ແຫຼະທຸກຄົນເອີຍນະ ເຂົາເຈົ້າຈະໃຊ້ຊີວິດ ເພາະວ່າສັນຍານອິນເຕີເນັດມັນບໍ່ຄ່ອຍຈະມີຢູ່ບ້ານ ລາວກໍເລີຍມາອອກຫຼິ້ນນະ ອອກຫຼິ້ນເປັນຈຸດເປັນບ່ອນນັ້ນແຫຼະທຸກຄົນ. ເຮີ້ຍ ຢ່າຈູແຕ່ເດີ ນີ້ເດີຮັບຍັງ. ໂອ້ ບາງຄົນລະເຂົາເຈົ້າຜັດເຂົ້າ. ອ້າຍເຄກໍມາຢູ່ຈຸດນີ້ໄດ໋ທຸກຄົນ. ຜູ້ ທາງພຸ້ນແມ່ນເຂົາເຈົ້າກຳລັງເຮັດອາຫານຕອນເຊົ້ານະທຸກຄົນ. ແຕ່ອ້າຍເຄກໍຍັງບໍ່ທັນຮູ້ວ່າອາຫານອີ່ຫຍັງເຂົາເຈົ້າໄດ້ເຮັດນະ. ນີ້ແຫຼະຕອນເຊົ້ານະ ເຂົາເຈົ້າຈະຊຸມແຊວ ບາງທີເຂົາເຈົ້າກໍຈະຊື້ກິນເດ້. ເດັກນ້ອຍກຳລັງຖ້າເບິ່ງນະທຸກຄົນເອີຍ. ທາງພຸ້ນແມ່ນລົດໄຖ. Salah hả? ມື່ນ ທຸກຄົນເອີຍ. ພາສາໄອເຄວ່າສະຫຼາຍກໍຄືມື່ນນະ. ນີ້ ເສັ້ນທາງລົງເຊຂອງໝູ່ບ້ານນະ ທຸກຄົນເອີຍ. ນີ້ແຫຼະ ແຕ່ວ່າຝົນຕົກໃນຊ່ວງ 3 ໂມງ 4 ໂມງ ລະມັນຈະເຮັດໃຫ້ມື່ນນະ. ກິນຂີ້ແກບ ຂີ້ແກບທີ່ເຂົາພັດ ພັດຖິ້ມ. ໝູໂຕແມ່ຕຸ້ຍຜີດີງາມເລີຍ. ນີ້ລູກມັນ. ໝ່ອງເກົ່າໝ່ອງເດີມທຸກຄົນ ບ່ອນເຂົາເຈົ້າຕັກນ້ຳ. ເຈາະຖ່າຍກໍບໍ່ໄດ້ ໂອ້ຍ ບ້າ ອໍ ຜັກເນົ່ານີ້ເນາະ. ນີ້ເປັນຜັກຂາວທຸກຄົນເອີຍ ເຮົາຕ້ອງເອີ້ນວ່າຜັກເນົ່ານະ ໃນໝູ່ບ້ານເຮົາເຂົາເຈົ້າເອີ້ນຜັກເນົ່າໝົດເດ້. ບາງພາສາ ບາງທ້ອງຖິ່ນຈະເອີ້ນວ່າຜັກຂາວອັນນີ້ ແຕ່ໝູ່ບ້ານໄອເຄເອີ້ນຜັກເນົ່າທຸກຄົນ. ເອົາ ຈ້າເລີຍ. ນ້າສາວເພິ່ນເອີ້ນກິນເຂົ້າເດີທຸກຄົນ. ເອີຍ ຖ້ອຍນີ້ຈ້າເລີຍ. ທຸກຄົນເອີຍ ຜ່ານໄປອີກ 2-3 ນາທີ ຕອນນີ້ໄອເຄກໍຍັງຢູ່ໃນໝູ່ບ້ານ ຈະໄດ້ພາທຸກຄົນໄປເບິ່ງອັນນີ້ທຸກຄົນ. ອັນນີ້ຄືຟືນເຂົາເຈົ້າຫາໄວ້ ເອົາໄວ້ເຮັດໜໍ່ໄມ້ໃນຍາມຊ່ວງຝົນນະ ເຮັດໜໍ່ໄມ້ຂາຍຫັ້ນແຫຼະທຸກຄົນ. ແລະຊາວບ້ານເພິ່ນ ອ້າຍເພິ່ນຈະຫາຕັດຫາອີ່ຫຍັງ ຫາມາແຕ່ດົງແຕ່ປ່າຄືກັນເດ້ໂຕນີ້ນະ ແຕ່ເຂົາເຈົ້າມາກອງໄວ້ຢູ່ບ່ອນນີ້ ກໍຖືວ່າທັງເບິດນີ້ກໍຄຸ້ມເດ້ ຄຸ້ມເບິດປີເລີຍ. ສຳລັບການຫາໜໍ່ໄມ້ຕ້ອງມີອັນນີ້ນະທຸກຄົນ ຫຼັກໆ ມັນຕ້ອງມີອັນນີ້ທີ່ຂາດບໍ່ໄດ້ ຟືນນະ. ຖ້າວ່າຂາດຟືນ ໜໍ່ໄມ້ອາດຈະບໍ່ແຫ້ງທຸກຄົນເອີຍ. ນີ້ແຫຼະ ຕອນເຊົ້າອາດຈະງຽບແບບນີ້ແຫຼະທຸກຄົນນະ ຄົນອາດຈະບໍ່ຄ່ອຍໄດ້ຫຼາຍ ເພາະວ່າຊ່ວງນີ້ມັນເປັນຊ່ວງລະດູໄຮ່ນາທຸກຄົນ. ເຂົາເຈົ້າໄປສັກໄຮ່ເສຍຫຍ້າ ແລ້ວກະເຂົາເຈົ້າຈະໄປໄຖນາ ບາງຄົນກໍຈະໄປໄຖນາທຸກຄົນ. ຖ້າວ່າຕອນແລງກໍອາດຈະເຫັນນະ. ບໍ່ເດີມານີ້ ໝ່ອງເກົ່າ ການຢອກກໍແລ້ວມັດເດ້ຄື ໂອ້ ນ້ຳໃສຄັກເລີຍ. ເຄກໍຍັງບໍ່ທັນໄດ້ລ້າງໜ້າຕອນເຊົ້າເດີທຸກຄົນ. ມາຍ່າງເລາະໃຫ້ທຸກຄົນໄດ້ເບິ່ງບັນຍາກາດໃນຊ່ວງຕອນເຊົ້ານີ້ແຫຼະທຸກຄົນເອີຍ ວ່າເຂົາເຈົ້າໄດ້ຊຸມແຊວເຮັດອີ່ຫຍັງນີ້ນະ. ຍັງບໍ່ຄ່ອຍໄດ້ມີຄົນມາຫຼິ້ນໂທລະສັບ. ບ່ອນນີ້ຄືຈຸດສັນຍານອິນເຕີເນັດເລີຍຈຸດນີ້. ຖ້າເປັນຕອນທ່ຽງ ຫຼືວ່າຕອນແລງຍາມກາງຄືນ ຊ່ວງ 6 ໂມງ 7 ໂມງ ອາດຈະມີໄດ້ແຖວນີ້ ເຂົາເຈົ້າໄປຫາຫຼິ້ນຫາຫຍັງແຖວນີ້ແຫຼະທຸກຄົນເອີຍ. ແຕ່ວ່າຊ່ວງຕອນນີ້ອາດຈະບໍ່ຄ່ອຍໄດ້ເຫັນນະ. ກັບໄປຈຸດເດີມນະທຸກຄົນ. ກອກນ້ຳ. Nrô nhà này bò. Tán nrô. Phân biệt. Kẹ tơ rê à? ນີ້ແມ່ນເຂົາເຈົ້າປູກໄດ້ອັນນີ້ເດີທຸກຄົນ. ຖ້າໃນຊ່ວງເດືອນນັ້ນກໍມັນຈະອອກເປັນດອກນີ້ ມັນຈະອອກເປັນດອກໄດ້ ໃບກໍງາມ. ແຕ່ເກົ່າກໍເປັນລາຄາໄດ້ນີ້ ໂລລະ 7-8 ແສນກີບ. ແຕ່ວ່າຊ່ວງນີ້ອາດຈະບໍ່ໄດ້ເປັນລາຄາເລີຍ ມັນຊິອອກເປັນດອກແລ້ວທຸກຄົນ ເຫັນບໍ່? ຊິເປັນດອກແລ້ວໂຕນີ້. ເຂົາເຈົ້າປູກກາງຈຸດນ້ຳຈຸດນີ້ແຫຼະ ມັນເປັນສວນ ເຮັດສວນເລີຍແຫຼະ ບ່ອນອາບນ້ຳເລີຍທຸກຄົນ. ລັດຖ່າຍຜູ້ສາວຂີ່ລົດ. ເຂົາເຈົ້າເລາະຂີ່ລົດຕອນເຊົ້າທຸກຄົນ. ໂອ້ຍ ນີ້ແຫຼະ ນີ້ຄືຟືນນະ ຟືນທີ່ເອື້ອຍເພິ່ນຫາມາໄດ້. ຄອກໄກ່ກໍງາມ. ເປັນຫຍັງຄືປະໂຕຄືໄດ້ປະຕະຫຼາດ? ແກຕະເຣ. Abang nào này? Bơi. Abang nào này? ເອົາ ທຸກຄົນເອີຍ ນີ້ຄືໜໍ່ໄມ້ ເຂົາເຈົ້າຍັງບໍ່ທັນໄປຫາໄດ້ໜໍ່ໄມ້. ຖ້າວ່າເຂົາເຈົ້າໄປຫາອາດຈະຫຼາຍກວ່ານີ້. ອັນນີ້ແມ່ນເດັກນ້ອຍຫາໜໍ່ໄມ້ເອື້ອຍເພິ່ນນະ ໜໍ່ໄມ້ທຸກຄົນເອີຍ ໂລແສນປາຍເດ້ຊ່ວງນີ້. ແຕ່ວ່າເຂົາເຈົ້າຍັງບໍ່ໄດ້ມີເວລາໄປຫານະ ມີໜ້ອຍກໍຕ້ອງໄດ້ຕາກໜ້ອຍທຸກຄົນ. ຍັງບໍ່ໄດ້ຫາຟືນຫາໄຟ ເຂົາເຈົ້າຕ້ອງໄດ້ຕາກແດດເອົາ ຕາກແດດເອົາແບບນີ້ແຫຼະນະ ທຸກຄົນເອີຍ. ນີ້ແຫຼະ ຢູ່ໃນກາງໝູ່ບ້ານ ໝູ່ບ້ານເຂົາເຈົ້າກໍຖືວ່າເປັນໝູ່ບ້ານທີ່ອຸດົມສົມບູນຢູ່ໃນເຂດຊົນນະບົດນະ ເປັນໝູ່ບ້ານທີ່ມີເຮືອນຊານລານແປນງາມຫຼາຍທຸກຄົນ ໝູ່ບ້ານ. ອັນນີ້ກະວິດ ຍັງບໍ່ໄດ້ທັນຮອດລະດູການເຂົາເຈົ້າໄດ້ໃຊ້ງານ ອາດຈະແມ່ນເຂົາເຈົ້າໃຊ້ງານໃນຊ່ວງເດືອນ 1 ເດືອນ 2 ເດືອນ 3 ເດືອນ 4 ນະ ຊ່ວງເວລາວ່າງ ບໍ່ໄດ້ເຮັດວຽກເຮັດງານ ແລ້ວເຂົາເຈົ້າຈຶ່ງໄດ້ຕຳຫູກ. ແຕ່ວ່າຊ່ວງນີ້ເຮົາຫຼຽວເຫັນກໍບໍ່ເຫັນແລ້ວ ເຂົາເຈົ້າຕຳຫູກນະ ຕາລາງເຮືອນຫົກ. ສາວນ້ອຍ ຜູ້ສາວ ຜູ້ສາວນ້ອຍເດ້ຫັ້ນ. ແລ້ວເຂົາເຈົ້າຊິໄປໃສວະ? ເຂົາເຈົ້າຖືກະຍັງ ຖືອີ່ຫຍັງນະ? ເອີຍ ທຸກຄົນເອີຍ ກຳລັງຍ່າງຕາມບ້ານເລີຍ ກຳລັງຍ່າງໃນໝູ່ບ້ານເລີຍຕອນນີ້ທຸກຄົນເອີຍ. ອັນນີ້ຄືໜໍ່ໄມ້ນະ ມັນເປັນກາງໝູ່ບ້ານຈຸດເກົ່າຈຸດເດີມນະ. ໃນຊ່ວງເດືອນ 6 ເດືອນກ່ອນເດືອນ 6 ນະທຸກຄົນ ເຮືອນຫຼັງນີ້ແຫຼະ ມີງານແຕ່ງ ເຮືອນຫຼັງນີ້ແຫຼະ. ເອີຍ ເຂົາເຈົ້ານີ້ໄປຫາໜໍ່ໄມ້ກ່ອນໝູ່ເລີຍ. ປູ້ ບັງມົວນີ້ ເປລະເປັດນີ້ ປະກະດັບບອຍ. ອູ ບືດ ຮ້ອນເຈີຮະ. ທະບິດຮ້ອນແດ່ ບັງກູແບັນຮະ ກູແບັນເດ້ນີ້. ທະບິດມັນອອກ ມັນຈະເປັນໜາໄດ໋ ມັນບໍ່ໄດ້ບາງເດ້ທຸກຄົນ. ຖ້າວ່າມັນຍາວເກີນນະ ມັນຈະບາງໆ ແຕ່ຕອນນີ້ໜາແບບນີ້ນະ. ນີ້ແຫຼະສິ່ງທີ່ບໍ່ພາດ ຍາມນີ້ອາດຈະເຫັນອັນນີ້ແຫຼະທຸກຄົນເອີຍ ໜໍ່ໄມ້ນີ້ແຫຼະທີ່ເຂົາເຈົ້າໄດ້ເຮັດ. ນີ້ ເຂົາຕ້ອງດັງໄຟຢູ່ໃນຟືນນະ ໃຫ້ມັນຮ້ອນ ໃຫ້ມັນແຫ້ງ ຕາກແບບນີ້ແຫຼະ. ຖ້າວ່າຝົນຕົກນະ ເຂົາຈະກວບດ້ວຍຜ້າບັດ ຜ້າບັດ ເຂົາເຈົ້າຈະກ່ຽວໄວ້ແລ້ວ. ແຫ້ງທັງເບິດນີ້ກໍອາດຈະປະມານ 5 ໂລ 5 ໂລ 6 ໂລນີ້ແຫຼະ ໂລລະແສນປາຍນະ ກໍຈະ 5-6 ແສນນະທຸກຄົນ. ນີ້ແຫຼະ ເຕີຕິບແລ້ວອັນໃຈ. ເບະອອດ ແບະຍັງບໍ່ໄດ້ອອກ ຈະ ຈົ້າຂອງເພິ່ນຍັງບໍ່ທັນໄດ້ແກ່. ເອົາ ເອົາ ຕອນນີ້ກໍ 9 ໂມງແລ້ວເດ້ທຸກຄົນເອີຍ. ເອົ້າ 9 ໂມງປາຍໆນະ ຍ່າງໄປຢູ່ໃນໝູ່ບ້ານ ຈຸດເກົ່າຈຸດເດີມເດ້ທຸກຄົນ ຈຸດທີ່ທຸກຄົນເຄີຍເຫັນ. ແຕ່ວ່າມັນຊ່ວງນີ້ເປັນຊ່ວງບັນຍາກາດສີຂຽວນະ ຂຽວອົມທຸ່ມຢູ່. ໂອ້ຍ ຜູ້ສາວກຳລັງນັ່ງຕຳຫູກ. ອາດຈະ ອ້າຍເຄຈະຊູມນະ ທຸກຄົນຈະບໍ່ໄດ້ເຫັນ. ຖ້າວ່າຊູມກະມັນຈະອອກເປັນສີມົວໆຈັກໜ່ອຍ ກໍເລີຍບໍ່ໄດ້ຊູມນະທຸກຄົນ. ເອີຍ ເຮັດໄປດົງເຫຍໄດ້ສຽງໂຕເດ້. ເຮັດໄປດົງເຫຍສຽງໂຕ ເຮັດໂຕໝູດ. ເອົາ ເອົາ ເປາະຈູບໍ່ໄດ້ສຽງໂຕ. ສຽງເພງຢູ່ໃນເຮືອນຫຼັງນັ້ນທຸກຄົນ. ໂອ້ຍ ຊົ່ວໂມງນີ້ 9 ໂມງ 10 ໂມງ ເຈົ້າຂອງເພິ່ນ ໝູ່ບ້ານນີ້ຍັງບໍ່ທັນໄດ້ແກ່ມັດ ຍັງບໍ່ທັນໄດ້ປ່ອຍນັກໂທດແກ່ມັດນະ. ອັນນີ້ວຽກເຫຍເນາະ. ເອີຍ ຫຼານສາວເພິ່ນກຳລັງຟັງເພງໄປນຳ ຟັງດີເຈ. ມີໂຈນມາລັກກິນໝາກຫຸ່ງ. ນັ້ນຍາຕະວາຈານ້ອງຫົງກິນກັນດ້ວຍຈາບໍ່? ເອົາ ເອົາ ເອົາ. ດອກໄມ້ບານປ່າກຳລັງຂຽວ ຂຽວສົດງົດງາມເລີຍຕອນນີ້ທຸກຄົນເອີຍ. ຍ່າງໄປຈຸດເກົ່າທຸກຄົນ. ຈຸດນີ້ກໍຊິເຂົ້າຮ້ານຫວຽດ ຮ້ານຫວຽດລະຢູ່ນີ້. ພໍໄປແລ້ວກໍເຂົ້າດອຍ. ສະດວກນີ້ອາເຈີຫຍັງຢູ່ອະ? ໂອ້ ຫວຽດເພິ່ນຂຶ້ນຫຼິ້ນໂທລະສັບ. ສັນຍານບໍ່ຢູ່ນັ້ນ? ບໍ່ເລີຍ. ມີຄົນຢູ່ຮ້ານບໍ່? ໃຜຢູ່ຮ້ານນີ້ຊິເຂົ້າຊື້ຂະໜົມຕອນເຊົ້າ? ໂອ້ຍ ນີ້ທຸລະກິດນັກລົງທຶນຂອງເພິ່ນມາຢູ່ໃນປະເທດລາວຫຼາຍກວ່າປີເດ້ 10 ປາຍປີ. ສະບາຍດີອ້າຍ ເຮັດຫຍັງຢູ່ຕອນນີ້? ຂໍເບິ່ງເດີ ໃຫ້ຄົນລາວຄົນໄທໄດ້ເບິ່ງ. ໂອ້ ມື້ໜ້າກ່ອນ ຮອດລະດູຝົນກໍຊິມາຊື້ເອົານຳອ້າຍ. ອັນນີ້ເທົ່າໃດອ້າຍ ຖ້າວ່າຂາຍ? 10 ບໍ່? 10 ຫຼືເທົ່າໃດ? 30 ພັນ. 30 ພັນ ອ້າຍເພິ່ນໄດ້ຂາຍທຸກຄົນ. ໂອ້ຍ ນີ້ເປັນໜໍ່ໄມ້ນະ ເຖົ້າແກ່ໃຫຍ່ ມັນເປັນເຖົ້າແກ່ໃຫຍ່ຢູ່ໃນໝູ່ບ້ານນີ້ເລີຍເດ້ ອ້າຍເພິ່ນຊື້ໜໍ່ໄມ້ກໍໂລລະ 150,000 ກີບເດ້ທຸກຄົນເອີຍນະ. ວ່າງໆ ອ້າຍເຄກໍຊິໄປຫາໜໍ່ໄມ້ຂາຍໃຫ້ອ້າຍເພິ່ນນີ້ແຫຼະ ໂລ 150,000. ຖ້າອີກຍັງເດືອນໜຶ່ງກໍບໍ່ຮອດໂລ 150,000 ນະ. ຖ້າວ່າໜໍ່ໄມ້ຫຼາຍກໍມັນຈະລົງ. ອັນນີ້ແມ່ນເຫັດເດ້ທຸກຄົນ ເປັນເຫັດທີ່ເປັນລາຄາເລີຍໃນຊ່ວງນີ້ ໂລລະ 7-8 ແສນເງິນກີບນີ້ແຫຼະນີ້. ແຕ່ອ້າຍເພິ່ນຊື້ກໍຍັງມາຕາກແດດໃຫ້ມັນແຫ້ງອີກທຸກຄົນເອີຍ. ໂອ້ຍ ນະ ເພິ່ນຊື້ກໍມັນ ຊື້ມັນຈະຊຸ່ມໆໜ້ອຍໜຶ່ງ ກໍຈະເປັນນ້ຳໜັກຫຼາຍ. ແຕ່ຫຼັງຈາກທີ່ຊື້ມັນຕາກແດດແຫ້ງ ບາງທີກໍອ້າຍເພິ່ນໄດ້ຂາຍໂລ 5 ລ້ານກີບກໍບໍ່ຈັກ. ນີ້ແມ່ນເຄື່ອງທຸກຢ່າງ ມີຄົບທຸກຢ່າງ ບໍ່ວ່າຊິເປັນລົດນະ. ມານີ້ ມາຮ້ານນີ້ກໍຈະແມ່ນສະດວກຊື້ ຊື້ຫຍັງກໍໄດ້. ດຽວອ້າຍເຄກໍຊິຊື້ຊ່ວຍອ້າຍເພິ່ນ ຊື້ອີ່ຫຍັງຂອງຫວານຢູ່ໃນຕູ້ເຢັນ. ໂອ້ຍ ບໍ່ມີ ໃນຕູ້ເຢັນ ຕູ້ເຢັນ ຕູ້ແຊ່. ຊື້ນ້ຳນົມອີ່ຫຍັງ ກິນຕອນເຊົ້າກໍຕ້ອງໄດ້ກິນນ້ຳນົມເນາະ ນົມເລັກຕາສອຍ ກິນນົມຢູ່ນາ. ປ້ຳນ້ຳມັນ ນ້ຳມັນລິດ 26 27 ພັນ ປະມານນີ້ແຫຼະ. ນ້ຳມັນລາວ ຂາຍຄົບທຸກຢ່າງ. ໂອ້ຍ ເຈ ນີ້ຄືເຈເພິ່ນລົງມາຫຼິ້ນໂທລະສັບຢູ່ຫຼັງຄາເຮືອນ ບໍ່ມີໂທລະສັບ ບໍ່ມີສັນຍານ. ຜ່ານໄປ 2-3 ນາທີນະ ອ້າຍເຄໄດ້ພັກຢູ່ໃນຮ້ານອ້າຍເພິ່ນຢູ່ນີ້ ໄດ້ກິນອັນນ່າ ກິນນ້ຳນົມນະ ຈັບນົມໄດ້ ເພງຫຍັງນະ ຈັບນົມໄດ້ ເອົາທໍ່ຂອງນົມແທງລົງດູດຕໍ່ ປະມານນັ້ນແຫຼະທຸກຄົນ. ຕ້ອງໄດ້ຊື້ກິນອີ່ຫຍັງຢູ່ຮ້ານ ແລ້ວກໍ ໂອ້ ສຽງນ້ຳໄຫຼນະ. ແລ້ວຕອນນີ້ກໍຊິຍ່າງເມືອໄປໝູ່ບ້ານອ້າຍເຄເດ້ທຸກຄົນ. ນີ້ເປັນສັດລ້ຽງຂອງເຂົາເຈົ້າ ບໍ່ວ່າຊິເປັນແບ້ອີ່ຫຍັງນະ. ດຽວຍ່າງໄປ ໂອ້ຍ ແດດແລ້ວທຸກຄົນເອີຍ. ວານນີ້ກະມັນເຮັດຄຶ້ມໆຢູ່ ແຕ່ວ່າມື້ນີ້ກະເປັນມື້ທີ່ແດດ ເລີ່ມແດດແລ້ວ. ຫ້ອງນ້ຳຫ້ອງຫຍັງກໍຈະຄົບຊຸດເດ້ ເຮືອນເຂົາເຈົ້າ ເຮືອນສ້າງລານແປນກະມີເຮືອນກໍ່ເຮືອນຫຍັງທຸກຄົນເອີຍ ມີເບິດນະ. ແຕ່ວ່າຍາມຝົນກໍມັນຈະຊຸ່ມແດ່ ໄກເຮືອນນະທຸກຄົນ ມັນຈະເລີ່ມຊຸ່ມໆອີ່ຫຍັງຫັ້ນແຫຼະ. ນີ້ແຫຼະທຸກຄົນເອີຍ ຈຸດເກົ່າຈຸດເດີມ ໝູ່ບ້ານເກົ່າເດີມນະ. ອ້າຍເຄກະຍັງບໍ່ທັນໄດ້ມີເວລາໃຫ້ທຸກຄົນໄດ້ເບິ່ງບັນຍາກາດໃນໝູ່ບ້ານອື່ນເນາະທຸກຄົນເອີຍ ກໍເນື່ອງຈາກວ່າຊ່ວງນີ້ເປັນຊ່ວງໄຮ່ນານະ ແລະອ້າຍເຄກະຫາກະເລີ່ມແລ້ວໄຖນາມື້ວານນີ້ທຸກຄົນເອີຍ ໄຖຮຸດນາເລີ່ມແລ້ວມື້ວານນີ້. ແລ້ວມື້ນີ້ກະຈະລຸຍບັນຍາກາດໃນຍາມໝູ່ບ້ານຕອນເຊົ້າໃຫ້ທຸກຄົນໄດ້ເບິ່ງນະ ວິຖີຊີວິດທີ່ເຂົາເຈົ້າໃຊ້ຊີວິດແບບນີ້ທຸກຄົນ. ຄ້າຂາຍນະບໍ່ຄ່ອຍຈະມີເດ້ ມີແຕ່ເຂົາເຈົ້າໄປໄຮ່ໄປສວນ ແລ້ວກະບາງຄົນກໍຈະຫາລ້ຽງງົວລ້ຽງຄວາຍທຸກຄົນເອີຍ. Sroi ba? Abo dek tengok krung nyam no. Oh, riang-riang ba. ຜູ້ສາວຂີ່ລົດ ເຮົາບໍ່ຢາກເບິ່ງຫຼາຍດອກ. ຕອນນີ້ກໍຊິຍ່າງເມືອເດ້ທຸກຄົນ. ເຈີ ເອົາ ຈ່າເລີຍ. ເຂົາເຈົ້າເອີ້ນກິນເຂົ້າ ຈ່າໂດຍ ເພິ່ນວ່າ ອ້າຍເຄບໍ່ຢາກກິນ. ຍ່າງກັບໄປຈຸດເດີມ. ຕອນນີ້ກະຊິຍ່າງເມືອໄປໝູ່ບ້ານອ້າຍເຄເດ້ທຸກຄົນ. ດຽວອ້າຍເຄຈະໃຫ້ທຸກຄົນໄດ້ເບິ່ງບັນຍາກາດໃນໝູ່ບ້ານອ້າຍເຄເລີຍ ແລ້ວກະອ້າຍເຄຈະຖ່າຍໃຫ້ທຸກຄົນໄດ້ເບິ່ງໃນລະຫວ່າງທາງເລີຍນະທຸກຄົນເອີຍ. ມັນຊິຮອດໂມງລ້ຽງຄວາຍແລ້ວ ແຕ່ວ່າອ້າຍເຄຍັງບໍ່ທັນໄດ້ລ້ຽງຄວາຍດອກຊ່ວງນີ້ ແຕ່ພໍ່ອ້າຍເຄລ້ຽງນະ. ໝູ່ບ້ານເຂົາເຈົ້າ ຕອນນີ້ກໍຈະລົງຫ້ວຍແລ້ວທຸກຄົນເອີຍ. ວິດີໂອນີ້ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍ. ຖ້າວ່າຝົນຕົກ ມໍເຕີໄຊໄປບໍ່ໄດ້, ແຕ່ວ່າຊ່ວງນີ້ອ້າຍເຄບໍ່ໄດ້ຖືມໍເຕີໄຊນະ. ຖ້າວ່າຖືກໍຈະຈອດປະໄວ້ຢູ່ຝັ່ງນັ້ນ, ຝັ່ງເບື້ອງນັ້ນ. ໂອ້ຍ ຊ່ວງນ້ຳຂຶ້ນປີກາຍນີ້ຮອດນີ້, ນ້ຳຍື່ງມາຈາກເຊຮອດຕົວນີ້, ເພາະວ່າຫ້ວຍຕົວນີ້ມັນຈະອອກໄປສາຍເຊນະທຸກຄົນ. ມີນ້ຳໄຫຼມາແຕ່ທົ່ງນາເຂົາເຈົ້າເດ້. ກໍພໍໄປໄດ້ຢູ່ທຸກຄົນ ຖ້າວ່າຝົນບໍ່ໄດ້ຕົກ. ຖ້າຝົນຕົກນີ້ກໍມື່ນແທ້ມື່ນວ່າເລີຍຈຸດນັ້ນ. ໂອ້ ນີ້ຫ້ອຍທຸກຄົນ ມີຫ້ອຍ. ຈຸດນີ້ຂຶ້ນບໍ່ໄດ້ເລີຍນີ້ ມື່ນ ໂຄດມື່ນເລີຍ. ຕອນນີ້ກໍຊິລຸຍບັນຍາກາດນະ ຕາມທາງໃຫ້ທຸກຄົນໄດ້ເບິ່ງນະ ທຸກຄົນເອີຍ. ສຽງຈັກກະຈັ່ນ ຈັກກະຈັ່ນເລີ່ມ. ສຽງຂຽດ. ບອກເລີຍນະທຸກຄົນ ຖ້າວ່າຍາມນີ້ນະ ໄປມາຫາກັນຍາກ ແລະ ອີກຢ່າງນະ ໝູ່ບ້ານອ້າຍເຄ ຕ້ອງໄດ້ຂໍຢ້ຳນະ ຍັງບໍ່ທັນໄດ້ມີໄຟຟ້າທຸກຄົນເອີຍ. ດຽວກໍໄປສາກອີ່ຫຍັງກໍຕ້ອງໄປສາກຢູ່ບ້ານເຂົານີ້ແຫຼະທຸກຄົນ. ດຽວເຮົາໄປມາແບບນີ້ແຫຼະ ໂດຍໄດ້ຍ່າງເອົາ. ສຽງກະໂຫຼງຄວາຍ ເຂົາເຈົ້າໄດ້ແກ່ງົວແກ່ຄວາຍແລ້ວ 300 ແມັດຊື່ໆນີ້ແຫຼະ ຍ່າງເອົາກໍຮອດ ບໍ່ຈຳເປັນຕ້ອງໄດ້ຂີ່ລົດຂີ່ຫຍັງ. ຫາກິນຫຍ້າແຖວນີ້ແຫຼະແບ້ ນີ້. ນີ້ກໍຮອດໝູ່ບ້ານອ້າຍເຄແລ້ວທຸກຄົນເອີຍ ນະ. ທຸກຄົນໜ້າຈະຮູ້ ຖ້າໃຜທີ່ເຄີຍເບິ່ງວິດີໂອອ້າຍເຄນະ ຖ້າຮູ້ໂລດຈຸດນີ້ ນີ້. ດຽວຊິຍ່າງໄປທາງນີ້ກໍໄດ້ທຸກຄົນ. ນີ້ເປັນກົກໝາກຕອງ ເປັນໝາກແລ້ວຕອນນີ້ ແຕ່ວ່າຍັງບໍ່ທັນໄດ້ສຸກ ຮອດເດືອນ 8 ແລ້ວມັນເລີ່ມຈະສຸກນະ. ໝາກຕອງຕອນນີ້ມັນຍັງດິບຢູ່ ຖ້າວ່າສຸກກະອາໄສສຳລັບກິນໝ້ຽງ ໂຄດແຊບຄັກ ກິນໝ້ຽງໝາກຕອງ. ຄວາຍເຂົາເຈົ້າຍັງບໍ່ທັນໄດ້ແກ່. ໂອ້ ນີ້ລະໝູ່ບ້ານອ້າຍເຄທຸກຄົນນະ. ງົວຄວາຍນະມີຫຼາຍ ເຈົ້າລ້ຽງງົວລ້ຽງຄວາຍແຖວນີ້ໂລດ. ອັນນີ້ເຂົາເຈົ້າເອີ້ນໝາກຫຍັງກໍອັນນີ້? ໝາກໄຜ່ທຸກຄົນ ໝາກໄຜ່ກໍຈະເລີ່ມສຸກ ເດືອນ 7 ຕອນນີ້ ເດືອນ 7 ລາວ ມັນກໍຈະເລີ່ມສຸກແລ້ວເດ້ທຸກຄົນ. ນີ້ ໂອ້ຍ ເມື່ອຍ ໂຄດເມື່ອຍເລີຍ. ຕອນເຊົ້ານະ ກໍຍັງ ກໍບໍ່ໄດ້ເຊົ້າແລ້ວທຸກຄົນ 10 ໂມງ 10 ໂມງກໍບໍ່ໄດ້ເຊົ້າແລ້ວ. ຮະ ນີ້ຄືກົກຜັກຄຸມ ຜັກຄຸມທີ່ເຂົາເຈົ້າປູກ. ໂອ້ ອ້າຍເຄເພິ່ງເຄີຍເຫັນໄດ໋ນີ້ເດ້ ຜັກຄຸມທຸກຄົນເອີຍ. ນີ້ແຫຼະທຸກຄົນເອີຍນະ.